ໃນຄລິບນີ້ມາເບິ່ງວິທີພິສູດຂອງສອງເສັ້ນຊື່ ຫຼື ຫຼາຍເສັ້ນຊື່ເທົ່າກັນເນາະ. ໃຫ້ເສັ້ນຊື່ AB ແລະ CD ຕາມໃຈ. ຕໍ່ເມັດ A ຫາ C ແລ້ວເອົາ AC ເປັນລັດສະໝີຂອງວົງມົນ ແລ້ວປິ່ນອ້ອມເມັດ A ເຮົາຈະໄດ້ວົງມົນໜຶ່ງ. ຕົວທີສອງແມ່ນເອົາ C ເປັນເມັດຄົງທີ່ ແລ້ວປິ່ນອ້ອມ C ແລ້ວເຮົາຈະໄດ້ຮູບສາມແຈສະເໝີເນາະ. ຫຼັງຈາກນັ້ນເອົາເມັດ AB ເປັນລັດສະໝີ ເອົາປິ່ນອ້ອມ A ເຮົາຈະໄດ້ວົງມົນໜຶ່ງ. ແລ້ວເຮົາເອົາໄລຍະຫ່າງຈາກເມັດຈຸດຕັດກັນຂອງມົນທີ່ໃຫ້ກ່ອນນັ້ນເປັນລັດສະໝີຄືກັນ ເຮົາຈະໄດ້ທ່ອນຊື່ CE ເນາະ. ເຮົາຈະໄດ້ເສັ້ນຊື່ AB ເທົ່າກັບເສັ້ນຊື່ CE ເນາະ. ບາດກ້າວທີສາມ ຄືເອົາຈຸດ C ນີ້ເປັນຈຸດປິ່ນເນາະ ທີ່ມີລັດສະໝີ CE ເນາະ ເປັນວົງມົນທີ່ເຮົາໄດ້ນັ້ນເນາະ. ຫຼັງຈາກນັ້ນ ເຮົາສັງເກດເຫັນວ່າ EC ເທົ່າກັບ CF ເນາະ. ເຮົາໝາຍດ້ວຍ F ຢູ່ໃນເສັ້ນຊື່ CD ເນາະ. ຫຼັງຈາກນັ້ນເຮົາກໍປິ່ນອ້ອມຄືເກົ່າ. ເຮົາສະຫຼຸບວ່າເສັ້ນຊື່ CE ນີ້ເທົ່າກັບເສັ້ນຊື່ CF. ເຮົາເຫັນວ່າສອງເສັ້ນຊື່ນີ້ເທົ່າກັນເນາະ. ເມື່ອເຮົາມາເບິ່ງຈາກສາມເສັ້ນຊື່ນີ້ ເຮົາຈະເຫັນວ່າເສັ້ນຊື່ AB ເສັ້ນຊື່ CE ແລະ ເສັ້ນຊື່ CF ນີ້ເທົ່າກັນເນາະ. ເສັ້ນຊື່ AB ເທົ່າກັບເສັ້ນຊື່ CF ແລະ CE. ເມື່ອຈາກຫຼັກເຄົ້າ ເຮົາສາມາດສະຫຼຸບໄດ້ວ່າ ເສັ້ນຊື່ AB ເທົ່າກັບເສັ້ນຊື່ CF.